ສະຫຼຸບຂ່າວເດັ່ນປະຈຳປີ 2025 ຂອງກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງມີຫົວຂໍ້ຂ່າວທີ່ສຳຄັນດັ່ງຕໍ່ໄປນີ້. ກະຊວງເຕັກໂນໂລຊີ ແລະ ການສື່ສານ ຕາງໜ້າໂດຍ ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ, ສູນສົ່ງເສີມ ແລະ ຖ່າຍທອດເຕັກໂນໂລຊີ ຮ່ວມລົງນາມບົດບັນທຶກຄວາມເຂົ້າໃຈຮ່ວມກັບມະຫາວິທະຍາໄລຂອນແກ່ນ ລາຊະອານາຈັກໄທ. ກອງປະຊຸມເປີດກວ້າງ ເພື່ອທາບທາມຄຳເຫັນໃສ່ຮ່າງແຜນວຽກລະບົບນິເວດສະຕາດອັບຂອງ ສປປ ລາວ ແຕ່ປີ 2024 ເຖິງປີ 2030 ພາຍໃຕ້ໂຄງການກອງທຶນພິເສດຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ພາຍໃຕ້ຫົວຂໍ້ ສ້າງຄວາມເຂັ້ມແຂງດ້ານລະບົບນິເວດສະຕາດອັບໃນ ສປປ ລາວ, ສສ ຫວຽດນາມ ແລະ ລາຊະອານາຈັກໄທ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ ສປ ຈີນ ເພື່ອຮັດແໜ້ນຄວາມສຳພັນ ແລະ ຖອດຖອນບົດຮຽນກ່ຽວກັບການນຳໃຊ້ລະບົບດາວທຽມນຳທາງ, ລະບົບດາວທຽມສືບຢັ່ງທາງໄກ ແລະ ການສື່ສານຜ່ານດາວທຽມ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມງານເວທີປາໄສນັກວິທະຍາສາດປະຈຳປີ 2024 ທີ່ເມືອງເຖິງຊົງ ແຂວງຢູນນານ ສປ ຈີນ. ຄະນະພັກ, ຄະນະນຳກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າອວຍພອນຄະນະພັກຄະນະບັນຊາການກະຊວງປ້ອງກັນປະເທດ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ. ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມເຜີຍແຜ່ເຊື່ອມຊຶມສອງເອກະສານສຳຄັນຄື ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ແລະ ເອກະສານຜົນສຳເລັດກອງປະຊຸມຄົບຄະນະຄັ້ງທີ 3 ຂອງກຳມະການສູນກາງພັກຄອມມູນິດຈີນ ສະໄໝທີ 20. ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສະຫຼຸບຜົນການປະເມີນການຈັດຕັ້ງປະຕິບັດໂຄງການທົດລອງທຸລະກຳຊັບສິນດິຈິຕອນ ຢູ່ ສປປ ລາວ ໄລຍະ 3 ປີ. ກອງປະຊຸມສະຫຼຸບວຽກງານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025. ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສຳມະນາໃນຫົວຂໍ້ ການນຳໃຊ້ເຄື່ອງມືປັນຍາປະດິດເພື່ອສົ່ງເສີມການຫັນໄປສູ່ຍຸກເສດຖະກິດດິຈິຕອນ. ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ຕ້ອນຮັບປະທານສະພາຜູ້ແທນປະຊາຊົນເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສປ ຈີນ. ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານໃນໄລຍະປີ 2021 ເຖິງປີ 2025. ງານສັບປະດາດິຈິຕອນລາວ 2025 ພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ພິທີລົງນາມບົດບັນທຶກຄວາມເຂົ້າໃຈລະຫວ່າງສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ແລະ ມະຫາວິທະຍາໄລການຄ້າຕ່າງປະເທດ ສສ ຫວຽດນາມ. ກົມຈັດຕັ້ງ ແລະ ພະນັກງານ ກະຊວງເຕັກໂນໂລຊີການສື່ສານ ຈັດພິທີເລົ້າມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ມອບຮັບບັດສະມາຊິກພັກສົມບູນ ອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ຊຸດທີ 6. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມຜ່ານບົດໂຄງການຈົບຊັ້ນນັກສຶກສາປະລິນຍາຕີຕໍ່ເນື່ອງ ຮຸ່ນທີ 4 ສົກສຶກສາ 2024-2025. ງານແຂ່ງຂັນການປົກປ້ອງ ແລະ ການຕອບໂຕ້ໄພຄຸກຄາມທາງໄຊເບີ ພາຍໃຕ້ຫົວຂໍ້ Lao Cyber Security Hacking Challenge. ພິທີລົງນາມສັນຍາຮ່ວມມືດ້ານນະວັດຕະກຳປັນຍາປະດິດລາວ-ຈີນ ລະຫວ່າງກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດ China Asian Information Harbor ຈຳກັດ ແລະ ບໍລິສັດ Alo Technology. ສະຫະພັນກຳມະບານກະຊວງເຕັກໂນໂລຊີ ແລະ ການສື່ສານ ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ. ພິທີປະດັບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ໃຫ້ແກ່ສະມາຊິກພັກ ແລະ ພະນັກງານທົ່ວອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ. ເປີດສູນຝຶກອົບຮົມດິຈິຕອນເກົາຫຼີອາຊຽນ ພາຍໃຕ້ໂຄງການຮ່ວມມືລະຫວ່າງສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບອົງການສົ່ງເສີມອຸດສາຫະກຳເຕັກໂນໂລຊີຂໍ້ມູນຂ່າວສານແຫ່ງຊາດຂອງ ສ ເກົາຫຼີອາຊຽນ. ຫ້ອງການກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ຈັດກອງປະຊຸມປຶກສາຫາລືການກວດກາຕິດຕາມ, ປ້ອງກັນ ແລະ ແກ້ໄຂບັນຫາຕົວະຍົວະຫຼອກລວງຜ່ານທາງອອນລາຍ. ຫ້ອງການກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ຮ່ວມກັບຄະນະກຳມະການຄຸ້ມຄອງອິນເຕີເນັດແຂວງຫົວພັນ ໄດ້ຈັດກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງສາມແຂວງ, ແຂວງຫົວພັນ, ໄຊສົມບູນ ແລະ ແຂວງຊຽງຂວາງ. ກົມໄປສະນີ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ລົງເຄື່ອນໄຫວວຽກງານຈັດກອງປະຊຸມສຳມະນາກ່ຽວກັບການຄຸ້ມຄອງ ແລະ ເຕັກນິກວິຊາການວຽກງານໄປສະນີ ໃຫ້ກັບພະແນກເຕັກໂນໂລຊີ ແລະ ການສື່ສານສາມແຂວງພາກເໜືອ ຄື ແຂວງຫຼວງພະບາງ, ແຂວງໄຊຍະບູລີ ແລະ ແຂວງວຽງຈັນ. ຫ້ອງການກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ຈັດກອງປະຊຸມຄົ້ນຄວ້າປຶກສາຫາລືບັນຫາ ແລະ ກົນໄກວິທີການກວດກາຕິດຕາມປ້ອງກັນ ແລະ ແກ້ໄຂບັນຫາຕົວະຍົວະຫຼອກລວງຜ່ານທາງອອນລາຍ ຄັ້ງທີ 2. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສ ແລະ ກອງປະຊຸມລັດຖະມົນຕີ ອົງການໂທລະຄົມມະນາຄົມອາຊີປາຊີຟິກ ທີ່ປະເທດຍີ່ປຸ່ນ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ຄັ້ງທີ 3 ໄດ້ເລືອກເອົາສະຫາຍ ພວງປະເສີດ ແກ້ວສຸວັນ ເປັນເລຂາຄະນະບໍລິຫານງານ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບອົງການອະວະກາດສາກົນ ອິນເຕີສະປຸກນິກ ໄດ້ຈັດກອງປະຊຸມສະພາບໍລິຫານຄັ້ງທີ 53 ແລະ ຄະນະກຳມະການຈັດຕັ້ງປະຕິບັດງານຄັ້ງທີ 28 ຂອງອົງການສື່ສານອະວະກາດສາກົນ ອິນເຕີສະປຸກນິກ. ຄະນະຜູ້ແທນ ສປປ ລາວ ເຂົ້າຮ່ວມໃນເວທີປຶກສາຫາລືດິຈິຕອນທົ່ວໂລກຄັ້ງທຳອິດທີ່ ສ ຣັດເຊຍ. ກົມກວດກາ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດຊຸດຝຶກອົບຮົມວຽກງານກວດກາລັດ ແກ້ໄຂຜົນການກວດກາຊຸດທີ 1 ໃຫ້ແກ່ພະນັກງານບັນດາພະແນກເຕັກໂນໂລຊີ ແລະ ການສື່ສານແປດແຂວງພາກເໜືອ. ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບອົງການສະຫະປະຊາຊາດເພື່ອການພັດທະນາປະຈຳ ສປປ ລາວ ໄດ້ຈັດກອງປະຊຸມສຳມະນາ ແລະ ປຶກສາຫາລື ກ່ຽວກັບບົດລາຍງານດັດຊະນີການພັດທະນາຊັບພະຍາກອນມະນຸດ ພາຍໃຕ້ຫົວຂໍ້ ຄວາມສຳຄັນຂອງທາງເລືອກ, ຜູ້ຄົນ ແລະ ຄວາມເປັນໄປໄດ້ໃນຍຸກຂອງປັນຍາປະດິດ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ອົງການກວດກາແຫ່ງລັດ ໄດ້ຈັດກອງປະຊຸມໂຄສະນາເຜີຍແຜ່ວຽກງານສະກັດກັ້ນ, ກວດກາ, ສືບສວນ, ສອບສວນການສໍ້ລາດບັງຫຼວງ, ການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນຂອງພະນັກງານ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບສະຖານທູດອົດສະຕາລີປະຈຳ ສປປ ລາວ ຈັດຝຶກອົບຮົມໃນຫົວຂໍ້ ການຕອບໂຕ້ເຫດສຸກເສີນທາງໄຊເບີ ເພື່ອສ້າງຂີດຄວາມສາມາດດ້ານຄວາມປອດໄພທາງໄຊເບີ, ແນໃສ່ເພີ່ມທະວີການກຽມພ້ອມ ແລະ ຮັບມືກັບໄພຄຸກຄາມທາງໄຊເບີ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດກອງປະຊຸມສຳມະນາການຫັນເປັນທັນສະໄໝໃນວຽກງານດິຈິຕອນ ໃຫ້ແກ່ພະນັກງານຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ຮອງປະທານສະພາແຫ່ງຊາດ ພ້ອມດ້ວຍສະມາຊິກສະພາແຫ່ງຊາດຊຸດທີ 9 ຢ້ຽມຢາມສູນປະຕິບັດການຄວາມປອດໄພໄຊເບີ, ສູນຂໍ້ມູນແຫ່ງຊາດ ແລະ ສູນອິນເຕີເນັດແຫ່ງຊາດ. ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ສຳເລັດການຈັດງານແຂ່ງຂັນຜະລິດຕະພັນດິຈິຕອນລາວ ຫຼື ລາວດິຈິຕອນອາວອດ 2025. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂັ້ນຫົວໜ້າກົມຂອງກະຊວງເຕັກໂນໂລຊີ ແລະ ການສື່ສານ. ຄະນະພັກຄະນະນຳ ພ້ອມດ້ວຍສະມາຊິກພັກພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຢ້ຽມຊົມອະນຸສອນສະຖານປະທານສຸພານຸວົງ. ຄະນະຜູ້ແທນ ສປປ ລາວ ສຳເລັດການເຂົ້າຮ່ວມງານປະຊຸມປັນຍາປະດິດໂລກ 2025 ແລະ ກອງປະຊຸມລະດັບສູງໃນການຄຸ້ມຄອງປັນຍາປະດິດສາກົນທີ່ຊຽງໄຮ້ ສປ ຈີນ. ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025. ສະມາຊິກພັກພະນັກງານທົ່ວອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມແຮງຮ່ວມໃຈສ້າງຂະບວນການອອກແຮງງານລວມ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 3 ຂອງອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ. ສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ຮ່ວມກັບສູນຮັບຮອງເອເລັກໂຕຣນິກ ກະຊວງວິທະຍາສາດ ແລະ ເຕັກໂນໂລຊີ ສສ ຫວຽດນາມ ຈັດກອງປະຊຸມຊຸດຝຶກອົບຮົມວິຊາການ ເພື່ອຈັດຕັ້ງປະຕິບັດແຜນການຮ່ວມມືປະຈຳປີ 2025. ພິທີມອບຮັບເລກໝາຍໂທລະສັບໃຫ້ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດໂຄງການທົດລອງຂຸດຄົ້ນຊັບສິນດິຈິຕອນຢູ່ ສປປ ລາວ. ພິທີເຊັນສັນຍາວ່າດ້ວຍການພັດທະນາ ແລະ ໃຫ້ບໍລິການອຸທິຍານດິຈິຕອນຂອງ ສປປ ລາວ ລະຫວ່າງກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດ ລາວຟອບແລັບ ຈຳກັດ. ສະຫະພັນແມ່ຍິງ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມສຳມະນາແລກປ່ຽນ ແລະ ຖອດຖອນບົດຮຽນ ວຽກງານແມ່ຍິງໃນການຫັນເປັນດິຈິຕອນ. ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 3 ຂອງອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເລືອກເອົາສະຫາຍ ປອ ສັນຕິສຸກ ສິມມາລາວົງ ເປັນເລຂາຄະນະບໍລິຫານງານພັກກະຊວງ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບອົງການຮ່ວມມືສາກົນ ສ ເກົາຫຼີ ຈັດພິທີລົງນາມບົດບັນທຶກການຮ່ວມມື ເພື່ອດຳເນີນໂຄງການສ້າງສູນພັດທະນາບຸກຄະລາກອນທາງດ້ານດິຈິຕອນ. ສູນສົ່ງເສີມ ແລະ ຖ່າຍທອດເຕັກໂນໂລຊີ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບສູນກາງສະຫະພັນແມ່ຍິງລາວ ໄດ້ຈັດກອງປະຊຸມສຳມະນາຄວາມຮູ້ພື້ນຖານການຫັນເປັນດິຈິຕອນ ໃຫ້ແກ່ພະນັກງານສະຫະພັນແມ່ຍິງລາວ, ສະຫະພັນແມ່ຍິງບັນດາກະຊວງ, ອົງການທຽບເທົ່າ, ນະຄອນຫຼວງ ແລະ ສະມາຄົມນັກທຸລະກິດຍິງ. ສູນຂໍ້ມູນແຫ່ງຊາດ ແລະ ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຮ່ວມກັບບໍລິສັດພູນຜົນນະຄອນ ຈຳກັດ ຈັດກອງປະຊຸມສຳມະນາກ່ຽວກັບການພັດທະນາສູນຂໍ້ມູນແຫ່ງຊາດ ແລະ ເຊື່ອມໂຍງຂໍ້ມູນເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນສຳລັບ ສປປ ລາວ. ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ລົງພົບປະກັບຜູ້ມີສິດເລືອກຕັ້ງຢູ່ກະຊວງເຕັກໂນໂລຊີ ແລະ ການສື່ສານ ເພື່ອເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2. ຄະນະຜູ້ແທນຂະແໜງການໄປສະນີຂອງ ສປປ ລາວ ເດີນທາງໄປເຂົ້າຮ່ວມກອງປະຊຸມໃຫຍ່ສະຫະພາບໄປສະນີສາກົນຄັ້ງທີ 28 ທີ່ເມືອງດູໄບ, ສະຫະລັດອາຣັບເອມິເຣດ. ມອບຮັບ ແລະ ເປີດນຳໃຊ້ອາຄານສຳນັກງານອຸທິຍານດິຈິຕອນຂອງ ສປປ ລາວ ພາຍໃຕ້ໂຄງການສະໜັບສະໜູນສ້າງອຸທິຍານດິຈິຕອນ ແລະ ຝຶກອົບຮົມຊ່ຽວຊານໄອທີຢູ່ ສປປ ລາວ. ພິທີສະເຫຼີມສະຫຼອງການສ້າງຕັ້ງສູນອິນເຕີເນັດແຫ່ງຊາດຄົບຮອບ 15 ປີ. ພິທີເປີດນຳໃຊ້ຖານລະບົບອອກອະນຸຍາດແບບອອນລາຍຂອງວຽກງານເຕັກໂນໂລຊີດິຈິຕອນ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ອົງການຢູນິເຊັບ ສປປ ລາວ ໄດ້ຈັດກອງປະຊຸມສຳມະນາແຫ່ງຊາດ ການປົກປ້ອງເດັກຈາກທຸກຮູບແບບທາງອອນລາຍ ເພື່ອປັບປຸງເຂົ້າໃນຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3. ກົມຄື້ນຄວາມຖີ່ວິທະຍຸສື່ສານ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເປັນເຈົ້າພາບຈັດກອງປະຊຸມປະສານຄື້ນຄວາມຖີ່ລະຫວ່າງ ສປປ ລາວ ແລະ ສສ ຫວຽດນາມ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມກອງປະຊຸມສຸດຍອດດ້ານການຖ່າຍທອດເຕັກໂນໂລຊີ ແລະ ການຮ່ວມມືດ້ານນະວັດຕະກຳຈີນ-ອາຊຽນຄັ້ງທີ 13. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 31 ປີ. ພິທີເປີດສູນຮ່ວມມືນຳໃຊ້ປັນຍາປະດິດລາວ-ຈີນ. ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍຄະນະ ເຂົ້າຮ່ວມກອງປະຊຸມໂຕະມົນລະດັບລັດຖະມົນຕີກ່ຽວກັບປັນຍາປະດິດຈີນ-ອາຊຽນ 2025. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມກອງປະຊຸມລັດຖະມົນຕີໄຊເບີອາຊຽນ ແລະ ຮ່ວມງານສັບປະດາສາກົນດ້ານໄຊເບີຄັ້ງທີ 10 ທີ່ປະເທດສິງກະໂປ. ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມສຸດຍອດຜູ້ນຳ ICT ສາກົນຄັ້ງທີ 11. ຄະນະນຳກະຊວງເຕັກໂນໂລຊີ ແລະ ການສື່ສານ ຢ້ຽມຢາມສຳນັກບັນຊາການກອງພົນທະຫານຮາບທີ 4 ແຂວງສະຫວັນນະເຂດ ເພື່ອພົບປະແລກປ່ຽນ ແລະ ມອບອຸປະກອນການຊ່ວຍເຫຼືອ ເພື່ອນຳໃຊ້ເຂົ້າໃນການປະຕິບັດວຽກງານ. ຄະນະຜູ້ແທນ ສປປ ລາວ ເຂົ້າຮ່ວມພິທີສະເຫຼີມສະຫຼອງການສ້າງຕັ້ງມະຫາວິທະຍາໄລກິວລ່ອງ ຄົບຮອບ 25 ປີ ທີ່ແຂວງວິງລ່ອງ ສສ ຫວຽດນາມ. ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍຄະນະ ເຂົ້າຮ່ວມງານສັບປະດາດິຈິຕອນສາກົນຫວຽດນາມປີ 2025 ແລະ ກອງປະຊຸມໂຕະມົນລະດັບລັດຖະມົນຕີກ່ຽວກັບການຄຸ້ມຄອງປັນຍາປະດິດ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດບິກຄິກ ຈຳກັດຜູ້ດຽວ ຈັດພິທີເປີດງານມະຫະກຳທາງດ້ານເຕັກໂນໂລຊີກຸ່ມຂໍ້ມູນຜູກພັນຂອງລາວ ປີ 2025. ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມອບຄອມພິວເຕີຕັ້ງໂຕະຈຳນວນຫ້າຊຸດ ແລະ ປຶ້ມບົດຮຽນກ່ຽວກັບຄວາມຮູ້ພື້ນຖານການຫັນເປັນດິຈິຕອນຈຳນວນຫ້າຊຸດ ໃຫ້ແກ່ອົງການກາແດງແຫ່ງຊາດລາວ. ປະທານປະເທດລາວ ເຂົ້າຮ່ວມພິທີລົງນາມສົນທິສັນຍາ ສປຊ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ແລະ ກອງປະຊຸມສາກົນລະດັບສູງ. ອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີເປີດຊຸດຝຶກອົບຮົມວຽກງານກໍ່ສ້າງພັກຊຸດທີ 6. ກອງປະຊຸມສະຫຼຸບຜົນສຳເລັດການຈັດຕັ້ງປະຕິບັດໂຄງການສູນຮ່ວມມືລັດຖະບານດິຈິຕອນລະຫວ່າງ ສປປ ລາວ ແລະ ສ ເກົາຫຼີ. ກະຊວງການຕ່າງປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ລົງນາມເອກະສານຮ່ວມມືໃນການຫັນເປັນທັນສະໄໝແບບດິຈິຕອນ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມກອງປະຊຸມແລກປ່ຽນກ່ຽວກັບການຄຸ້ມຄອງດິຈິຕອນຈີນ-ອາຊຽນ ຄັ້ງທີ 2 ທີ່ນະຄອນເປີຍຫານ ແຂວງກວາງຊີ ສປ ຈີນ. ເປີດນຳໃຊ້ລະບົບປັນຍາປະດິດລາວ ຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ທັງເປັນຂອງຂວັນໃຫ້ແກ່ປວງຊົນລາວທັງຊາດ. ເປີດກອງປະຊຸມສຳມະນາຄວາມຮູ້ພື້ນຖານການຫັນເປັນດິຈິຕອນໃຫ້ແກ່ພະນັກງານຫ້ອງວ່າການສູນກາງພັກ. ຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ບັນດາພະແນກເຕັກໂນໂລຊີ ແລະ ການສື່ສານແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ. ມອບຮັບໜ້າທີ່ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ.